ສະບາຍດີທ່ານຜູ້ຊົມທຸກໆທ່ານ. ມື້ນີ້ຂ້າພະເຈົ້າຈະມາສອນຄວາມຮູ້ພື້ນຖານກ່ຽວກັບພາສາຫວຽດໃຫ້ກັບທຸກທ່ານທີ່ມີຄວາມສົນໃຈຢາກຮຽນພາສາຫວຽດ. ໃນແຕ່ລະບົດທີ່ຂ້າພະເຈົ້າສອນ ເໝາະສົມສຳລັບຜູ້ທີ່ຍັງບໍ່ມີຄວາມຮູ້ພື້ນຖານກ່ຽວກັບພາສາຫວຽດ, ໂດຍສະເພາະແມ່ນນັກຮຽນ, ນັກສຶກສາ, ນັກທຸລະກິດ, ນັກທ່ອງທ່ຽວ, ພະນັກງານ ແລະ ຜູ້ສົນໃຈໂດຍທົ່ວໄປ. ສະນັ້ນ, ຕໍ່ໄປນີ້ຂໍເຊີນທຸກທ່ານຮັບຊົມຮຽນໄປນຳກັນ. Bài thứ nhất, bảng chữ cái tiếng Việt. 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 ບົດທີໜຶ່ງ ຕົວອັກສອນໃນພາສາຫວຽດ. ໂຣແມນໜຶ່ງ, Tiếng Việt có 29 chữ cái như sau. Tiếng Việt có 29 chữ cái như sau. Tiếng Việt có 29 chữ cái như sau. ຕົວອັກສອນພາສາຫວຽດມີ 29 ຕົວ ຄືດັ່ງຕໍ່ໄປນີ້. ໜຶ່ງ, 12 nguyên âm đơn và 17 phụ âm đơn. 12 nguyên âm đơn và 17 phụ âm đơn. 12 nguyên âm đơn và 17 phụ âm đơn. 12 ສະຫຼະດຽວ ແລະ 17 ພະຍັນຊະນະດຽວ. ຕົວພິມໃຫຍ່, ຕົວພິມນ້ອຍ, ຊື່ອັກສອນ, ອ່ານທຽບກັບອັກສອນລາວ. A, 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 Á, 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 Ơ, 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 B, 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 S, S, S. ເວລາອ່ານ ເຊີ ແຕ່ວ່າເວລາຂຽນອອກມາເປັນຕົວ ກໍ, ຂຽນພະຍັນຊະນະລາວເປັນຕົວ ກໍ. ເຢີ, ເຢີ, ເຢີ. ອ່ານອີກວິທີໜຶ່ງ ເຊີ ເຊີ ເຊີ. ເດີ ເດີ ເດີ. ແອ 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 ແອ. ເອີ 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 ເອີ. ເກີ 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 ເກີ. ຕົວນີ້ພະຍັນຊະນະພາສາລາວອາດຈະບໍ່ມີ, ແຕ່ວ່າເຮົາຕ້ອງຟັງດີໆ, ມັນກໍບໍ່ແມ່ນຕົວ ກໍ ກໍບໍ່ແມ່ນຕົວ ຄໍ, ມັນຢູ່ຫວ່າງກາງ. ເກີ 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 ເຮີ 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 ອີ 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 ສຽງສັ້ນ ເກີ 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 ເລີ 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 ເມີ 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 ເນີ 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 ອໍ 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 ໂອ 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 ເອີ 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 ເປີ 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 ເປີ. ເກີ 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 ເຣີ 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 ອ່ານແບບໜຶ່ງວິທີ ເຊີ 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 ມີສອງສຽງ ເຕີ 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 ອູ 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 ອື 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 ເວີ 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 ເຊີ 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 ອີ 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 ສຽງຍາວ ສຽງຍາວ ເອົາໃຈໃສ່ເວລາຂຽນພາສາຫວຽດນາມຢູ່ຕົ້ນປະໂຫຍກ ຫຼື ແຕ່ລະພະຍາງຂອງຊື່ຄົນ ແລະ ແຕ່ລະປະເທດ ໃຫ້ຂຽນຕົວດອກໄມ້ ຫຼື ຕົວພິມໃຫຍ່. ຕົວຢ່າງ Cộng hòa xã hội chủ nghĩa Việt Nam, Cộng hòa xã hội chủ nghĩa Việt Nam, Cộng hòa xã hội chủ nghĩa Việt Nam. ນີ້ເຮົາສັງເກດເຫັນວ່າ ຫວຽດນາມເປັນປະເທດ, ສະນັ້ນທຸກໆເທື່ອເຮົາຂຽນປະໂຫຍກ ຕ້ອງໃຊ້ຕົວພິມໃຫຍ່ ຫຼືວ່າຕົວດອກໄມ້. ສາທາລະນະລັດສັງຄົມນິຍົມຫວຽດນາມ. Bài thứ hai, phụ âm hỗn hợp. Bài thứ hai, phụ âm hỗn hợp. Bài thứ hai, phụ âm hỗn hợp. ບົດທີສອງ ພະຍັນຊະນະປະສົມ. ອັກສອນຫວຽດນາມ ເຈີ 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 ເຄີ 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 ເຍີ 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 ເຟີ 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 ເກີ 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 ເທີ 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 ຢີ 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 ອ່ານແບບອີກວິທີໜຶ່ງ ຊີ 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 ກຸຍ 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 ເງີ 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 ສອງໂຕນີ້ ມັນສຽງອອກເປັນພະຍັນຊະນະໂຕງໍ ຄ້າຍຄືກັບພາສາລາວ ແຕ່ວ່າເວລາເອົາໄປປະສົມກັບສະຫຼະ ສອງໂຕນີ້ມັນຈະປະສົມຕ່າງກັນ. ມີເວລາຈະອະທິບາຍໂຕນີ້ໃຫ້. ເຈີ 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 ຫຼືວ່າວິທີໜຶ່ງ ເຈີ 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 ເຈີ. ເອົາໃຈໃສ່ການອ່ານ ເຈີ ທາງພາກກາງ ແລະ ພາກໃຕ້ຫວຽດນາມແມ່ນອອກສຽງ ເຈີ ຈະແຈ້ງ, ແຕ່ພາກເໜືອອອກສຽງ ເຈີ. ການອອກສຽງ L ທາງພາກກາງ ແລະ ພາກໃຕ້ແມ່ນອອກສຽງ ເຣີ ຈະແຈ້ງ, ແຕ່ພາກເໜືອອອກສຽງ ເຊີ ເຊີ ຫຼືວ່າ ເຢີ ເຢີ.